ປະຊາຊົນເຮົາກໍຫຼາຍຊົນເຜົ່າ ໃນຂອບເຂດທົ່ວປະເທດ ກໍຄືໃນຕົວເມືອງຊົນນະບົດເນາະ. ເລື່ອງອາຫານການກິນຂອງຄົນເຮົາກໍອາດຈະແຕກຕ່າງກັນ. ໃນນັ້ນ ປາກໍເປັນສັດຊະນິດໜຶ່ງທີ່ວ່າຄົນເຮົານິຍົມຊົມຊອບເລື່ອງການກິນເນາະ. ແຕ່ວ່າກິນແລ້ວກໍມີຫຼາຍຄົນຫຼາຍຊົນເຜົ່າ ອາຫານການກິນຈະແຕ່ງອາຫານນະ ປຸງແຕ່ງອາຫານອາດແຕກຕ່າງກັນ. ບາງຄົນຈະມັກປາປີ້ງບໍ ບາງຄົນຊິເຮັດເອາະ ເຮັດແກງ ເຮັດປົ່ນບໍ. ສ່ວນປະກອບຂອງການໜຶ້ງປາໃສ່ຜັກເນົານີ້ນະ ຫຼືຜັກຂ່ານີ້ນະ ມັນມີຫຍັງແດ່? ເອົ້າ ສ່ວນປະກອບເດ້ ສ່ວນປະກອບເດີ. ເອົ້າ ໜຶ່ງ ປາ ສອງ ໃບຕອງ. ສ່ວນປະກອບມີຫຍັງແດ່? ໃບຕອງ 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 ຜັກຂ່າ ສອງ ຜັກຂ່າເນາະ ຜັກຂ່າ ຫົວກະທຽມ ຫົວກະທຽມ ຕໍ່ມາ ກະທຽມ ຫົວກະທຽມ ຕໍ່ມາ ປາ ມີຫຍັງແດ່? ປາ ມີຫຍັງແດ່? ເຂົ້າຂົ້ວ ເຂົ້າ ຂົ້ວ ຕໍ່ມາ ເຂົ້າຈີ່ ໝາກເຜັດ ໝາກເຜັດ ມີຫຍັງແດ່? ເກືອ ເກືອ ມາເລີຍຕິ. ອັນນີ້ຖືວ່າອົງກອນຂອງມັນເນາະ. ອັນນີ້ສ່ວນປະກອບກໍມີໃບຕອງນີ້ ມີຜັກເນົາ ຫຼືຜັກຂ່າເນາະ ກະທຽມ ປາ ຫອມບົ່ວ ຫອມຊີ ໝາກເຜັດ ເກືອ ຫຼືຫົວສີໄຄເນາະ. ແລ້ວກໍຍັງມີຫຼາຍໆອັນທີ່ວ່າເຮົາມັກຊະນິດໃດ ຫຼືມັກແຄນບໍ່ຊີ້ ເຮົາກໍໃສ່ເນາະ ຕາມພື້ນເມືອງເຮົາເນາະ. ແລ້ວອັນນີ້ອຸປະກອນຂອງມັນມີມີດ ມີຂຽງ ມີໄຫ ໄຫໜຶ້ງເຂົ້າເນາະ ເຮົາໃສ່ເວລາເຮົາເຮັດ ແລະໝໍ້ ນ້ຳ ຟືນໄຟ. ອັນນີ້ຖືວ່າອຸປະກອນຂອງມັນ. ບາດນີ້ວິທີເຮັດບາດນີ້ເນາະ ວິທີເຮັດ ເຮົາຊິເອົາປາຫັ້ນມາລ້າງໃຫ້ດີໆ ແມ່ນບໍ່? ເຈົ້າ ເອົາລ້າງດີໆ ຖ້າລ້າງບໍ່ດີເປັນຈັ່ງໃດ? ຮັກ ແຕ່ວ່າມີດິນມີໄຫ ມັນສະອາດເນາະ. ລ້າງດີແລ້ວມາຊອກເກັດອອກຢູ່ຕິ. ເຈົ້າ. ຊອກເກັດອອກ ແລ້ວກໍແຫກເຄິ່ງເນາະ ເອົາມີດມາແຫກເຄິ່ງ. ແຕ່ວ່າລະວັງວ່າເຮົາແຫກເຄິ່ງຫັ້ນ ບໍ່ໃຫ້ຖືກບີມັນເນາະ ບີມັນຈະແຕກໃສ່ເນື້ອປາ ມັນຊິຂົມ ແມ່ນຕິ. ເຈົ້າ. ລ້າງເອົາຂີ້ອອກ ລ້າງດີໆ ແລ້ວກໍປຸງແຕ່ງໃສ່ ເອົາຜັກເນົາຜັກນີ້ມາຕຳໃສ່ຄົກ ໝູນເນາະ ໝາກເຜັດກໍໃສ່ ຕຳໃສ່ດຽວເລີຍເນາະ ຕຳໃສ່ແລ້ວເຮົາກໍປຸງແຕ່ງໃສ່ໂລດບາດນີ້. ຫຼັງຈາກນັ້ນເຮົາເອົາຕອກມາມັດເນາະ ຫຼືເຮົາຊິປີ້ງກໍໄດ້ນີ້ ປີ້ງເຮົາກໍຫັກຫາງເຂົ້າໜ້ອຍໜຶ່ງ ແລ້ວກໍທົບເຄິ່ງເນາະ ແລ້ວເອົາຕອກມັດ. ເຮົາຊິປີ້ງກໍມີໄມ້ເນາະ ຖ້າປີ້ງເນາະ ໄມ້ຜ່າແງມແຖວສວບເຂົ້າເລີຍ ມັດ ປີ້ງໃສ່ເຕົາໄຟ. ຖ້າເຮົາຈະໜຶ້ງບາດນີ້ ຖ້າເຮົາຈະໜຶ້ງ ເຮົາກໍເຮັດຄືເກົ່າ ເຮົາພັບເຂົ້າກໍໄດ້ເນາະ ແລ້ວເຮົາກໍຕອກມັດໃສ່ ເອົາໃບຕອງຫັ້ນຮອງພື້ນເນາະ ໃບຕອງຮອງພື້ນ ແລ້ວເຮົາກໍເອົາປາໃສ່ ເມື່ອປຸງແລ້ວເນາະ ເອົາປາໃສ່ໃບຕອງນີ້ ແລ້ວກໍໃບຕອງນີ້ໂປະທາງເທິງ ເພື່ອວ່າມັນອົບເອົ້າເນາະ. ໃບຕອງມັນເປັນໃບໄມ້ຊະນິດໜຶ່ງທີ່ວ່າມັນຮັກສາຄວາມຮ້ອນໄດ້ດີເນາະ ເຮົາເອົາໄປໂປະໃສ່ ແລ້ວກໍເອົາໝໍ້ປິດ ແລ້ວກໍຢອກໃສ່ໝໍ້ໜຶ້ງ ແມ່ນຕິ. ເຈົ້າ. ກໍໃຫ້ມັນສຸກ ພໍວ່າສົມຄວນມັນສຸກດີແລ້ວ ເຮົາກໍມາຮັບປະທານອາຫານໄດ້ເນາະ. ບາດນີ້ນອກຈາກການປະກອບເຮັດໜຶ້ງປາແລ້ວ ມັນກໍຍັງມີບົດເພງ ບົດລຳ ກາບກອນເຊິ່ງປະກອບຢູ່ໃນໂນ້ນຢ່າງອີກເນາະ. ເອົາ ເວົ້ານຳດຽວເລື່ອງນີ້ເດີ. ໜຶ້ງປາບ້ານເຮົານີ້ເພງນີ້ນະ ໜຶ້ງປາບ້ານຂ້ອຍເນາະ. ຢູ່ບ້ານເຮົາມີອາຫານມາກມາຍ ຢູ່ບ້ານເຮົາມີອາຫານມາກມາຍ ຈະໜ້ອຍຫຼືຫຼາຍມັນກໍມີເໝືອນກັນ ຈະໜ້ອຍຫຼືຫຼາຍມັນກໍມີເໝືອນກັນ ພວກເຮົາສຸກສັນສ້າງຊີວິດໃໝ່ ພວກເຮົາສຸກສັນສ້າງຊີວິດໃໝ່ ພວກເຮົາສຸກໃຈເມື່ອໄດ້ກິນໜຶ້ງປາ ພວກເຮົາສຸກໃຈເມື່ອໄດ້ກິນໜຶ້ງປາ ມັນແຊບແທ້ນາ ໜຶ້ງປາບ້ານເຮົາ ມັນແຊບແທ້ນາ ໜຶ້ງປາບ້ານເຮົາ. ບາດນີ້ເຮົາເບິ່ງກາບບາດນີ້ນະເນາະ ກາບນີ້ແມ່ນເວົ້າກ່ຽວກັບປາໜຶ້ງໃສ່ຜັກເນົາ ຫຼືວ່າຜັກຂ່າເນາະ. ເອົາ ເວົ້ານຳກັນເດີ. ການກິນນີ້ ການກິນນີ້ ມີຫຼາຍສັບພະສິ່ງ ມີຫຼາຍສັບພະສິ່ງ ມີທັງລາບແລະກ້ອຍ ມີທັງລາບແລະກ້ອຍ ກ້ອຍປົ່ນ ກ້ອຍປົ່ນ ມີຫຼາຍຄົນ ມີຫຼາຍຄົນ ກໍມີຫຼາຍແບບ ກໍມີຫຼາຍແບບ ຖ້າຢາກແຊບ ຖ້າຢາກແຊບ ຊິບອກວິທີ ຊິບອກວິທີ ລ້າງໃຫ້ດີ ລ້າງໃຫ້ດີ ເອົາຂີ້ອອກພ້ອມ ເອົາຂີ້ອອກພ້ອມ ໃສ່ຫອມປ້ອມ ໃສ່ຫອມປ້ອມ ຜັກຊີລົງນຳ ຜັກຊີລົງນຳ ແລ້ວກໍຕຳ ແລ້ວກໍຕຳ ໝາກເຫັດທັບທຽມ ໝາກເຫັດທັບທຽມ ຈາກຍັງກຽມ ຈາກຍັງກຽມ ທັບທະລົງໃສ່ ທັບທະລົງໃສ່ ເຮົາຈະໄດ້ ເຮົາຈະໄດ້ ປາໜຶ່ງຜັກຂະ ປາໜຶ່ງຜັກຂະ. ອັນນີ້ຖືວ່າຈາກປາໜຶ່ງໃສ່ຜັກເນົ່າ ແລະ ຜັກຂະເນາະ. ແລ້ວເຮົາມາເບິ່ງເຊີງນີ້ນະ ອັນນີ້ກໍມີບົດນີ້ກໍມີພ້ອມ ມີເພງ ມີລຳ ມີກ້າ ມີເຊີງເນາະ ໄປພ້ອມກັນ. ເຊີງນີ້ລັກສະນະຂອງມັນບໍ່ຄືເຊີງບຸນບັ້ງໄຟບໍ່ ຫຼືວ່າເຊີງບຸນເຊື້ອ ບໍ່ແມ່ນເນາະ. ແຕ່ວ່າເຊີງບຸນບັ້ງໄຟກໍໄປທຳນອງໜຶ່ງເນາະ ຫຼືວ່າເຊີງບຸນເຊື້ອໄປທຳນອງໜຶ່ງ. ອັນນີ້ຖືວ່າບົດເຊີງນີ້ ບົດອອກໃສ່ນະ ຄຳເວົ້າທີ່ວ່າບົດຮຽນເຮົາເນາະ ການໜຶ້ງປາໃສ່ຜັກຂະຫັ້ນ ກ່ຽວກັບການໜຶ້ງປາ. ເນາະ ເຮົາຊິມາສາທິດໃຫ້ເບິ່ງຕົວຈິງເລີຍ. ເມື່ອກີ້ເຮົາກໍພຽງແຕ່ຮຽນທິດສະດີເນາະ. ບັດນີ້ການໜຶ້ງປາເຮັດແນວໃດ? ມັນກໍມີຫຼາຍຂັ້ນຕອນ ແລະ ການໜຶ້ງປານີ້ ກ່ອນອື່ນໝົດເຮົາຕ້ອງຊອກປາມານີ້. ອັນນີ້ຄືວ່າປານິນເນາະ ເຮົາຕ້ອງລ້າງໃຫ້ມັນດີໆ ລ້າງໃຫ້ສະອາດເນາະ ແລ້ວເຮົາກໍມາຊອກເກັດອອກ ຊອກເກັດອອກມາງາມ. ເມື່ອເຮົາຊອກເກັດແລ້ວກໍຕ້ອງລ້າງໃຫ້ສະອາດເນາະ. ທີນີ້ຕໍ່ແພ ເວລາແພເຮົາຄວນລະວັງເນາະ ວ່າບໍ່ໃຫ້ມັນຖືກບີມັນ ເພາະວ່າຖ້າມັນຖືກບີມັນແຕກ ມັນຈະຂົມເນາະ. ອາຈານໄປເຮັດປາຕີນຕົກ. ເອົາຂີ້ອອກ. ເຮົາຕ້ອງລ້າງມັນດີໆ ເພື່ອບໍ່ໃຫ້ມັນຂົມຂີ້ມັນ. ຫຼັງຈາກນັ້ນເຮົາກໍມາປຸງໃສ່ບາດນີ້ເນາະ ຕົ້ນຕໍກໍແມ່ນຜັກເນົ່າ ຫຼືວ່າຜັກຂະ ທີ່ເຮົາຫາມາໄດ້ ສ່ວນປະກອບຂອງມັນ ມັນຈະມີຄົກມີສາກ ອັນນີ້ຜັກເນົ່າເນາະນີ້ເນາະ ຫຼືວ່າໄທທົ່ງຮ້ອງວ່າຜັກຂະ ແຕ່ໄທທາງເໜືອເຂົາຮ້ອງຜັກເນົ່າ. ແລ້ວກໍຕຳໃສ່ ເອົາເກືອໃສ່ຈັກໜ້ອຍ. ແລ້ວກໍໝາກເຜັດ ອັນນີ້ໝາກເຜັດເນາະ ເຜັດ ໃສ່ຫຼາຍມັນກໍເອົາຕາມຜູ້ມັກເຜັດມັກເຄັມເນາະ. ແລ້ວກໍຫົວສີໄຄ ເຮົາກໍລົງຕຳໃສ່ອັນດຽວເລີຍ ຫົວສີໄຄ. ອັນນີ້ໝາກແຂ່ນ ໄທເໜືອຮ້ອງໝາກແຂ່ນນີ້ ໄທທົ່ງສ່ວນຫຼາຍ ຜູ້ມັກກໍມີ ຜູ້ມັກກໍມີ ຖ້າຜູ້ມັກນີ້ວ່າແຊບເນາະ. ໜຶ້ງປາໃສ່ຜັກເນົ່ານີ້ປາບໍ່ໄດ້ເດ້ນີ້ນະ. ມັນກໍດຽວເລີຍ ໃສ່ໜ້ອຍເອົາເນາະ ເພື່ອຜູ້ມັກ ຜູ້ມັກ. ອັນນີ້ຜັກຊີ ອັນນີ້ປະກອບໃສ່. ຊີກໍຕຳໃສ່ນີ້ເລີຍ ແລ້ວເຮົາມາຕຳອັນນີ້. ຕຳກະໃຫ້ມັນແດງດີຫັ້ນແຫຼະ ເປັນເກືອ ຫຼືວ່າເຮັດມັນແດງ ມັນຊຶມເຂົ້າໃນເນື້ອຜັກນີ້. ໃສ່ໂລດເນາະ ເຮົາຍັດໃສ່ທ້ອງປາໃຫ້ມັນງາມໆນີ້. ໃສ່ ແລ້ວເຮົາກໍເອົາອັນນີ້ ຫົວບົ່ວ ບໍ່ແຫ້ງດອກ ທຽມ ແລ້ວກໍຜູ້ມັກກໍຕຳໃສ່ກໍໄດ້ ຫຼືວ່າເຮົາຊອຍເປັນແຜ່ນໃສ່ກໍໄດ້ນີ້ ຍັດໃສ່ທ້ອງນີ້ເນາະ. ຍັດໃສ່ ແລ້ວເຮົາກໍເອົາຫອມບົ່ວນີ້ໃສ່ອີກ ອັນຫົວດິບນີ້ ເປັນໃບເນາະ. ເກືອໃສ່ຈັກໜ້ອຍອີກນີ້ ເພື່ອມັນຈະຈາງເນາະ. ຫຼັງຈາກນັ້ນເຮົາກໍພັບເຂົ້າບາດນີ້ ພັບເຂົ້າ. ເຮົາ ຫັກຫາມເຂົາໜ້ອຍໜຶ່ງ ຫຼັງຈາກນັ້ນກໍພັບເຂົ້າເລີຍບັດນີ້. ພັບເຂົ້າ ແລ້ວກໍເອົາສາຍຕອກມາມັດ ເພື່ອບໍ່ໃຫ້ມັນງ່າອອກຈາກກັນເນາະ. ໂຕທີສອງນີ້ຄືກັນ ພັບຫາງເຂົ້າໜ້ອຍໜຶ່ງ. ທົດເຂົ້າອີກ. ຕອກມາມັດຄືເກົ່າ. ຫຼັງຈາກນັ້ນເຮົາກໍໄປຍົກໃສ່ໄຫເນາະ ໄຫຕອກນີ້ເພື່ອໄປຮອງພື້ນຂອງມັນ ໄປຮອງພື້ນ. ຮອງພື້ນດີໆເນາະ ເພື່ອບໍ່ໃຫ້ນ້ຳມັນອອກ. ຫຼັງຈາກນັ້ນເຮົາກໍເອົາປາມາ ມີມາຢອງໃສ່ເລີຍນີ້ ມາຍັດໃສ່ໃນໄຫນີ້ເນາະ ຍັດໃສ່ ແລ້ວກໍເປັນຍັດອີກເນາະ. ຫຼັງຈາກນັ້ນເຮົາກໍເອົາໃບຕອງອີກມາປົກ ທີ່ວ່າມັນຮ້ອນເນາະ ຮ້ອນ ເພາະວ່າໃບຕອງກັບໃບໄມ້ຊະນິດທີ່ມັນເກັບຄວາມຮ້ອນໄວ້ດີ. ຫຼັງຈາກນັ້ນເຮົາກໍໄປຍົກໃສ່ໄຫເລີຍ. ນ້ຳໃສ່ແລ້ວ ປະມານຊົ່ວໂມງ ຫຼືວ່າຊົ່ວໂມງປາຍ ພໍໃຫ້ປາມັນສຸກ. ເບິ່ງອີງໃສ່ປາ ປາໃຫຍ່ເຮົາກໍໃຊ້ເວລາດົນເວລາໜຶ່ງ ຖ້າປານ້ອຍເຮົາກໍໃຊ້ເວລາໜ້ອຍ ເພາະວ່າໃຫ້ມັນເນື້ອປາມັນສຸກດີ ແລ້ວກໍຮັບປະທານ ອອກມາຮັບປະທານໄດ້.